ຄຳບົດເປັນລູກລ້ຽງຕົວະ ເຮົາເປັນລູກແທ້ໆ ພໍ່ຄືບໍ່ຊື້ໃຫ້ເຮົາວະ? ພໍ່ ພໍ່ຊື້ດິນໃຫ້ຄຳພຸດວະ ເປັນຫຍັງຄືບໍ່ຊື້ໃຫ້ລູກບໍ? ລູກເປັນລູກແທ້ໆເດ້ ຄຳພຸດເປັນລູກລ້ຽງເດ້. ເອົາ ມັນຈຳເປັນເດ້ ມັນຢາກໄດ້ເດ້ຊັ້ນ. ເອົ້າ ລູກກໍຢາກໄດ້ນະ ຊື້ໃຫ້ລູກນີ້ແມ່ ຄຳພຸດເປັນລູກລ້ຽງ ເປັນຫຍັງຊື້ໃຫ້ມັນ? ຄຳຕາ ຄຳຕາ ພໍ່ຈະຊື້ດິນໃຫ້ກູເດ້. ດິນຢູ່ໃສ? ດິນຢູ່ໃນເມືອງພຸ້ນ ໃກ້ກັບໂຮງໝໍ ຕິດທາງຄອນກຣີດ ຕິດທາງໃຫຍ່ ໃກ້ກັບໂຮງຮຽນ ແລະ ໃກ້ກັບທະນາຄານອີກ. ເອົ້າ ລາວຄືຊື້ໃຫ້ມຶງວະ? ກູຄືບໍ່ໄດ້? ບໍ່ຮູ້ແຫຼະ. ໄປ ຄຳພຸດ ໄປຊື້ດິນ ພໍ່ພາໄປຊື້ດິນ ໄປ. ຄຳຕາເຝົ້າເຮືອນເດີ. ເອົ້າ ຄຳພຸດເປັນລູກລ້ຽງຕົວະ ເຮົາເປັນລູກແທ້ໆ ພໍ່ຄືບໍ່ຊື້ໃຫ້ເຮົາວະ? ພໍ່ ພໍ່ຊື້ດິນໃຫ້ຄຳພຸດວະ ເປັນຫຍັງຄືບໍ່ຊື້ໃຫ້ລູກບໍ? ລູກເປັນລູກແທ້ໆເດ້ ຄຳພຸດເປັນລູກລ້ຽງເດ້. ເອົາ ມັນຈຳເປັນເດ້ ມັນຢາກໄດ້ເດ້ຊັ້ນ. ເອົ້າ ລູກກໍຢາກໄດ້ນະ ຊື້ໃຫ້ລູກນີ້ແມ່ ຄຳພຸດເປັນລູກລ້ຽງ ເປັນຫຍັງຊື້ໃຫ້ມັນ? ລູກເປັນລູກແທ້ໆ ພໍ່ໄປຊື້ໃຫ້ມັນອີ່ຫຍັງ? ມັນເປັນລູກແທ້ພໍ່ເດ້. ວ່າແທ້ ຊື້ໃຫ້ແຕ່ຄຳພຸດ ຄຳພຸດເປັນລູກລ້ຽງເດ້. ແມ່ນຫຍັງອັນນີ້? ດິນ. ເອົາມາໃຫ້ຫຍັງ? ປູກຜັກປູກສວນກູຕົວະ. ເອົ້າ ດິນອັນນີ້ນີ້ຫວາ? ນີ້ລະດິນນະ. ບໍ່ແມ່ນດິນອັນປູກເຮືອນປູກຊານນັ້ນຫວາ? ກໍດິນປູກຕົ້ນໄມ້ນີ້ເດ້. ລູກຢາກໄດ້ຫວາ? ລູກຢາກໄດ້ກໍບໍ່ຍາກນີ້ນະ ພໍ່ໄປຊື້ໃຫ້ກໍໄດ້ ສ່ຳດິນ. ບໍ່ແມ່ນດິນປູກເຮືອນປູກຊານຫວາ? ເອົາມາປູກຕົ້ນໄມ້ນີ້ນະ ນີ້ນະ ເຫັນບໍ່? ບັກງາມໆນີ້ນະ. ພໍ່ຊິຮູ້ວ່າໂຕຢາກໄດ້ ແຕ່ລະມື້ຫຼິ້ນແຕ່ເກມຢູ່ໃນເຮືອນ. ໂອ້ ໃຜຢາກໄດ້ກໍແຮ່ງຄັກແຫຼະ ມາປູກຕົ້ນໄມ້ນະ. ຊ່ອຍກັນເຮັດກໍດີຫັ້ນແຫຼະ. ແຕ່ລະມື້ມີແຕ່ຫຼິ້ນເກມຢູ່ແຕ່ລະເຮືອນເນາະ. ຊິຮູ້ວ່າຢາກໄດ້ ນີ້ຄຳພຸດມັນປູກຜັກປູກດອກໄມ້ນີ້ເຕັມນີ້ ຈຳເປັນຢາກໃຊ້ເນາະ. ໂອ້ຍ.